ນີ້ກະຈະເປັນການເຮັດກ້ອຍພີ່ນ້ອງເອີຍ ການເຮັດກ້ອຍຊີ້ນພີ່ນ້ອງເນາະ. ເອົາໝາກເຜັດລົງໄປເລີຍພີ່ນ້ອງເອີຍ ເອົາໝາກເຜັດລົງໄປພີ່ນ້ອງ ໃສ່ໝາກເຜັດ ແລ້ວກະຂະຫຼົ່ນ ຂະຫຼົ່ນພີ່ນ້ອງເອີຍ ໂຄເລ ໂຄເລເນາະພີ່ນ້ອງເນາະ. ນີ້ຫຼັງຈາກໃສ່ໝາກເຜັດແລ້ວກະໃສ່ຜົງຊູລົດພີ່ນ້ອງເອີຍ ໃສ່ຜົງຊູລົດ ຫຼືວ່າແປ້ງນົວນີ້ແຫຼະພີ່ນ້ອງ ນີ້ ໃສ່ແປ້ງນົວເນາະພີ່ນ້ອງເນາະ. ແລ້ວກະໂຄເລ ໂຄເລພີ່ນ້ອງເອີຍ ໃຫ້ມັນເຂົ້າກັນເນາະ. ນີ້ ແລ້ວກະໃສ່ເຂົ້າຂົ້ວນຳພີ່ນ້ອງ ໃສ່ເຂົ້າຂົ້ວລົງໄປພີ່ນ້ອງ. ນີ້ ຜູ້ກະໂຄເລ ໂຄເລ ໃສ່ຜັກເນາະ. ນີ້ພີ່ນ້ອງ ໃສ່ຜັກລົງໄປແລ້ວເນາະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ກະຈະເປັນການເຮັດກ້ອຍຊີ້ນເນາະພີ່ນ້ອງເນາະ ກ້ອຍຊີ້ນງົວພີ່ນ້ອງເອີຍ ກິນແຊບໆ ແລະ ໃສ່ຜັກ ໃສ່ເລີຍນະ ຜັກນະ ແບບໃສ່ ມັນບໍ່ຢຸດເນາະພີ່ນ້ອງເນາະ. ແລ້ວກະໃສ່ຜັກຫອມພີ່ນ້ອງ ໃສ່ຜັກຫອມລົງໄປພີ່ນ້ອງນີ້. ວ້າ ພີ່ນ້ອງເອີຍ ສີສັນເນາະ ເປັນຕາແຊບເລີຍ ຫອມພີ່ນ້ອງເອີຍ. ການເຮັດກ້ອຍນີ້ກະຖືວ່າຄັກເລີຍພີ່ນ້ອງ.